ສິ່ງງ່າຍໆທີ່ວ່າຈະຊ່ວຍໃຫ້ເຮົາຮັກສາກິດຈະວັດປະຈຳວັນຂອງເຮົາໄດ້ເນາະ ກໍຄືຄຳເວົ້າຕົວນີ້ເລີຍເນາະ ກໍຄືຫ້າມແຫກກົດເນາະ. ອັນນີ້ເປັນຄຳເວົ້າງ່າຍໆເລີຍເນາະ ທີ່ວ່າທຸກຄົນເອງກໍໜ້າຈະຮູ້ຢູ່ແລ້ວແຫຼະ. ບໍ່ວ່າເຮົາຈະເລີ່ມຕັ້ງເປົ້າໝາຍເຮັດນິໄສອັນໃດກໍຢ່າຂຶ້ນມາເນາະ ມັນຈະມີມື້ທີ່ວ່າເຮົາຫຼຸດຢູ່ແລ້ວເນາະ ມັນຈະມີມື້ທີ່ແບບວ່າ ໂອເຄ ບາງເທື່ອເນາະ ມີງານດ່ວນເຂົ້າມາ ສົມມຸດວ່າງານດ່ວນເຂົ້າມາຈົນເຮັດໃຫ້ເຮົາບໍ່ໄດ້ເຮັດກິດຈະວັດຕົວນັ້ນ. ສົມມຸດວ່າເຮົາຈຳເປັນຕ້ອງໄດ້ອ່ານປຶ້ມທຸກໆຕອນແລງຊີ້ ໝູ່ຊວນໄປທາງນອກ ເຮົາກັບມາບ້ານເຮົາເມື່ອຍໆລະ ອາດຈະລືມອ່ານໄປເລີຍເນາະ. ແຕ່ວ່າສຳຄັນໄປກວ່ານັ້ນເນາະ ຄຳວ່າຢ່າແຫກກົດຂອງໂລກໃນທີ່ນີ້ເນາະ ບໍ່ໄດ້ໝາຍຄວາມວ່າເຮົາຈະບໍ່ເຮັດຜິດເລີຍເນາະ ແຕ່ວ່າເຮົາພະຍາຍາມບໍ່ພາດເປັນຄັ້ງທີສອງເນາະ. ພາດຄັ້ງທຳອິດໄດ້ເນາະ ພາດຄັ້ງທຳອິດໄດ້ ບໍ່ເປັນຫຍັງ ໂລກບໍ່ແຕກ. ກໍຄືພາດຄັ້ງທຳອິດອາດຈະເປັນອຸບັດຕິເຫດ ແຕ່ວ່າຄັນເຮົາປ່ອຍໃຫ້ມັນພາດເປັນຄັ້ງທີສອງ ອັນນີ້ແຫຼະຄືເປັນຄວາມຕັ້ງໃຈຂອງເຮົາແລ້ວເນາະ. ການຜິດພາດພຽງຄັ້ງດຽວເນາະ ມັນບໍ່ໄດ້ເປັນການທີ່ວ່າຊີວິດເຮົາມັນຈົບສິ້ນແລ້ວເນາະ. ຂໍ້ຜິດພາດຕົວນີ້ກໍຄືມັນຈະເຮັດໃຫ້ນິໄສທີ່ວ່າເຮົາສ້າງມາໃຫ້ມັນຢຸດເນາະ ແຕ່ວ່າສິ່ງທີ່ວ່າເຮັດໃຫ້ນິໄສເຮົາຢຸດແທ້ໆ ກໍຄືການທີ່ເຮົາປ່ອຍໃຫ້ມັນເກີດຂຶ້ນຊ້ຳສອງອີກຫັ້ນແຫຼະເນາະ ກໍຄືເຮົາປະໝາດແລ້ວເນາະ ຄັນເກີດຂຶ້ນຄັ້ງທີສອງ. ເຊິ່ງອັນນີ້ກໍຊິເປັນອີກໜຶ່ງເທັກນິກເນາະ ທີ່ວ່າຊ່ວຍໃຫ້ເຮົາເອີ້ນວ່າມີນິໄສທີ່ວ່າມັນສະໝ່ຳສະເໝີກັບຕົວເອງເນາະ ບໍ່ວ່າເຮົາຈະຕັ້ງເປົ້າໝາຍເຮັດຫຍັງກໍຢ່າເນາະ. ອັນນີ້ກໍຈະເປັນໜຶ່ງໃນເນື້ອຫາທີ່ວ່ານົກຈະເອົາມາແລກປ່ຽນກັບທຸກຄົນເນາະ ກໍຄືຢູ່ໃນເວີກຊັອບທີ່ວ່ານົກກຳລັງຈະຈັດຂຶ້ນນີ້ແຫຼະເນາະ ເວີກຊັອບຊື່ວ່າ ສູດສຳເລັດ 1% ເນາະ ລົງມືເຮັດນ້ອຍສຳເລັດໄວເນາະ ທີ່ວ່ານົກຈະຈັດຂຶ້ນຢູ່ໃນສູນສ້າງສັນຄວາມໝັ້ນໃຈໃນໄວໜຸ່ມເນາະ ໂຕນີ້. ຖ້າຫາກວ່າຜູ້ໃດສົນໃຈເນາະ ສາມາດສະໝັກໄດ້ຜ່ານທາງລິ້ງທາງດ້ານລຸ່ມນີ້ເລີຍເນາະ ແລ້ວດຽວເຮົາໄປເຈີກັນຢູ່ໃນມື້ງານ.